ຂໍ້ສັງເກດ 注释 ຂໍ້ 1 ໃຫຍ່ 所做结果补语 ຄຳຄຸນນາມ 所 ເຮັດໜ້າທີ່ເປັນສ່ວນເສີມບອກຜົນ. ຕົວຢ່າງ 我做错了三道题 ຂ້ອຍເຮັດຜິດສາມຂໍ້ແລ້ວ. 我写错了几个汉字 ຂ້ອຍຂຽນຜິດອັກສອນຈີນສອງສາມໂຕແລ້ວ. ຂໍ້ທີສອງ 好做结果补语 ຄຳຄຸນນາມ 好 ທີ່ເຮັດໜ້າທີ່ເປັນສ່ວນເສີມບອກຜົນ. ເມື່ອຄຳຄຸນນາມ 好 ເຮັດໜ້າທີ່ເປັນຕົວເສີມບອກຜົນ ຈະໝາຍເຖິງການກະທຳໄດ້ສຳເລັດ ຫຼື ສົມບູນແລ້ວ. ຕົວຢ່າງ 我做好饭了 ຂ້ອຍເຮັດອາຫານແລ້ວແລ້ວ ຫຼືວ່າຂ້ອຍເຮັດກິນແລ້ວແລ້ວ. 我没预习好生词 ຂ້ອຍບໍ່ໄດ້ອ່ານຄຳສັບໃໝ່ລ່ວງໜ້າ. ຂໍ້ທີສາມ 动词到做结果补语 ຄຳກຳມະ 到 ທີ່ເຮັດໜ້າທີ່ເປັນສ່ວນເສີມບອກຜົນ. ເມື່ອຄຳກຳມະ 到 ເຮັດໜ້າທີ່ເປັນສ່ວນເສີມບອກຜົນ ຈະສະແດງເຖິງສິ່ງສິ່ງໜຶ່ງໄປເຖິງຈຸດໝາຍ ຫຼື ສະຖານທີ່ໜຶ່ງ ໂດຍການເຮັດຄຳກຳມະທີ່ປາກົດໃນປະໂຫຍກ. ສຳລັບຄຳປະກອບຂອງປະໂຫຍກລັກສະນະນີ້ ຈະເປັນຄຳບອກສະຖານທີ່ ຫຼື ຈຸດໝາຍ. ຕົວຢ່າງ 我学到第21课了 ຂ້ອຍຮຽນຮອດບົດທີ 21 ແລ້ວ. 我们没学到第21课 ພວກຂ້ອຍຍັງບໍ່ໄດ້ຮຽນຮອດບົດທີ 21. ການຝຶກຮູບປະໂຫຍກ. ໜຶ່ງ 你们学到第几课了 ພວກເຈົ້າຮຽນຮອດບົດທີເທົ່າໃດແລ້ວ? ຮູບທີໜຶ່ງ 走个十字路口 走 ແປວ່າໄປເນາະ ຫຼືຍ່າງ 十字路口 ແມ່ນທາງສີ່ແຍກ. ຮູບທີສອງ 来 ມາ 个窗口 ປ່ອງຢ້ຽມ ຫຼືວ່າປ່ອງບໍລິການ. ຂໍ້ທີສອງ 第22课的生词你预习好了没有 ຄຳສັບໃໝ່ບົດທີ 22 ເຈົ້າອ່ານລ່ວງໜ້າແລ້ວຫຼືບໍ່? ຮູບທີໜຶ່ງ 饭 ອາຫານ 做 ເຮັດເນາະ. ຮູບທີສອງ 作业 做 ເຮັດວຽກບ້ານ. ຮູບທີສາມ 钱袋 ຖືເງິນ ມາເຕີມໃສ່ບ່ອນທີ່ວ່າງທາງໜ້າເນາະ ທາງໜ້າຮູບພາບ.